ກາບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນດິນດີເດີພີ່ນ້ອງ. ຕອນນີ້ເຮົາກໍຢູ່ທີ່ເນເວີແລນບີດຣີສອດ ຢູ່ທີ່ເກາະກູດພີ່ນ້ອງເອີຍ. ຕື່ນເຊົ້າມາພໍ້ກັບໂງ່ນຝົນບັກໃຫຍ່ໆມັນເນາະ ບໍ່ຮູ້ວ່າຊິຕົກຮຳເຮົາຫຼືບໍ່ມື້ນີ້ ເພາະວ່າເຮົາມາເກາະກູດໜ້າຝົນພີ່ນ້ອງເອີຍ. ນ້ຳທະເລງາມໆ ນີ້ບັນຍາກາດດີໆ. ມື້ນີ້ເຮົາຕື່ນເຊົ້າມາ ເຮົາກະເອົາອັນນັ້ນມາພີ່ນ້ອງ ເອົາຄູປອງມາແລກອາຫານເຊົ້າ ແລ້ວກະເຮົາຈະເດີນທາງເລາະໃຫ້ຮອບເກາະກູດພີ່ນ້ອງ. ມື້ນີ້ບ່າວສຸກຈະເຊົ່າລົດຈັກເນາະ ຫຼັງຈາກລົງຄລິບໄປມື້ວານນີ້ ກໍມີ FC ມາເມັ້ນວ່າ ຣີວິວຄ່າໃຊ້ຈ່າຍແດ່. ດຽວບັດຕອນກັບຊິຣີວິວໃຫ້ເບິ່ງເດີພີ່ນ້ອງ ແຕ່ວ່າເບິດຫຼາຍແນ່ນອນ ເພາະວ່າຢູ່ນີ້ມັນເປັນເກາະພີ່ນ້ອງ ອາຫານມັນກໍຂ້ອນຂ້າງແພງ ທີ່ຢູ່ທີ່ພັກກໍແພງ ແຕ່ວ່າໂອເຄເນາະ ເຮົາຢາກມາພີ່ນ້ອງເອີຍ. ເຫັນເຂົາເຈົ້າຣີວິວໃນຕິກຕັອກ ກໍມາຕາມເຂົາເຈົ້າ ງາມ ງາມ ງາມສົມຣີວິວຢູ່ເນາະພີ່ນ້ອງ ແຕ່ວ່າອາດຊິບໍ່ຄືໃນຄລິບປານໃດ ເພາະວ່າເຮົາມາຊ່ວງຝົນ. ອັນນັ້ນນີ້ຂະໜາດວ່າເຮົາມາຊ່ວງຝົນ ນ້ຳທະເລຍັງໃສງາມແລ້ວເນາະ ແຕ່ວ່າຄັນມາຊ່ວງໄຮຊີຊັນນີ້ ທະເລໜ້າຈະຂຽວກວ່ານີ້ຫຼາຍເທົ່າເລີຍ. ຫາດຊາຍມັນຂາວໆພີ່ນ້ອງ ງາມ ງາມ. ຕອນນີ້ເຮົາກໍໄດ້ເຊົ່າລົດມາແລ້ວພີ່ນ້ອງ ວັນໜຶ່ງ 300 ກິນເຂົ້າເຊົ້າແລ້ວເນາະ ແຕ່ວ່າເຮົາບໍ່ໄດ້ຖ່າຍປານໃດພີ່ນ້ອງເອີຍ. ກໍໄດ້ວ່າມື້ນີ້ຊິຖ່າຍຣີວິວການເດີນທາງຮອບເກາະໃຫ້ເບິ່ງຊະ ເພາະວ່າເຮົາຈະຂີ່ລົດມໍເຕີໄຊຄັນນີ້ນະ ເລາະເບິ່ງ ໄປເລາະຖ່າຍຮູບຕາມຫາດເນາະ ເພາະວ່າເກາະກູດນີ້ມັນຊິມີຫາດຫຼາຍຫາດເລີຍພີ່ນ້ອງ ເໝາະສຳລັບແກ່ການເຊົ່າມໍເຕີໄຊ. ສຳລັບຜູ້ໃດທີ່ຢາກມາ ແຕ່ວ່າຂັບມໍເຕີໄຊບໍ່ເປັນ ກໍສາມາດເຊົ່າລົດຢ່າງອື່ນໄດ້ເນາະພີ່ນ້ອງ ມັນມີຫຼາຍລົດຢູ່ ມີລົດອັນນັ້ນນຳ. ອັນນີ້ກໍຊິເປັນລົດຄິກເນາະ ຂັບມໍເຕີໄຊຢູ່ໄທຄັ້ງແລກແລ້ວນີ້ ແບບວ່າອອກໄກໆຫັ້ນນະ. ບ່າວສຸກເຄີຍມາຢູ່ອຸບົນນະ ຂັບຫຼິ້ນແປັບດຽວນະ ອັນນີ້ແບບຂັບສຸດເສັ້ນທາງເລີຍ ໂອ້ ເຈັງ. ໄປ ອັນນີ້ປ້າຍທະບຽນ ຊື້ເລກແດ່ພີ່ນ້ອງ 4332. ໄປພີ່ນ້ອງ ເຮົາຈະເດີນທາງເນາະ. ພີ່ເຕົ້າຂັບລົດບໍ່ເປັນ ໄປຫາດອ່າວເພົາ ລ້ຽວຂວາ ອ່າວເພົາ. ອີ່ຫຍັງວະ ຫາດອີ່ຫຍັງຊັ້ນ ຢູ່ທາງຊ້າຍນີ້. ດຽວເຮົາຊິຂັບລົດຢູ່ທີ່ເກາະຄັ້ງແລກເນາະ. ອັນນີ້ຖະໜົນຢູ່ເກາະ ເຂົາເຈົ້າແລະນີ້ຍັງດີກວ່າບ້ານເຮົາອີກ ຂະໜາດເປັນເກາະ. ຊ້າຍບໍ່? ໂອ້ຍ ຕົງໄປເລີຍເນາະ ຕາມທາງເຂົາຣີສອດເຂົາ. ໂອ້ ເຈັງອະ ບໍ່ສົນ ບໍ່ສົນ ຊຽນ ໄປມາແລ້ວ 18 ແຂວງຂອງລາວ ສ່ຳນີ້ຈິບໆ. ຖະໜົນໃນເກາະນະເນຍ ເຂົາເທຄອນກຣີດແລ້ວເຫຼີ ລູກພີ່ ສວຍອະ. ໂອ້ໂຫ ທາງບົນເກາະກູດພີ່ນ້ອງເອີຍ ເປັນຄືຊັນແທ້. ອູ້ ພີ່ເຕົ່າດູດິ ທຳໄມຕ້ອງມາອ່າວນີ້ດ້ວຍອະ ໜ້າກົວ. ໂອ້ໂຫ ແຕ່ເຂົາກໍຂັບແຕ່ລົດອັນນີ້ເນາະ. ໂອ້ ໄດ້ຢູ່ ປ່ອຍເບຣກລົງເລີຍ. ໂອ້ ຝົນຕົກ ຄັກອີ່ຫຼີ. ຫຼັງຈາກເຮົາເດີນທາງມາເນາະພີ່ນ້ອງ ທາງມັນຊັນຫຼາຍ ບ່າວສຸກເລີຍບໍ່ໄດ້ຖ່າຍຄລິບຊ້ຳ. ດຽວບັດຊິຖ່າຍຄລິບຕອນຂັບລົດໃຫ້ເບິ່ງ ຕອນທາງທີ່ມັນບໍ່ຊັນເດີພີ່ນ້ອງ. ເພາະວ່າເກາະກູດນີ້ ເຮົາມານີ້ມັນຊິມີທາງຊັນ ທາງຄ້ອຍ ທາງຊັນ ທາງຄ້ອຍເນາະ. ອັນນີ້ເປັນຄາເຟເຂົາເຈົ້າດອກພີ່ນ້ອງ ຄາເຟແອນຣີສອດ. ຕອນຂັບລົດມາຝົນຕົກພີ່ນ້ອງ ຝົນຕົກໜ້ອຍໜຶ່ງ ບໍ່ແຮງປານໃດ ພໍດີອາກາດເຢັນ ອາກາດດີ ເໝາະສຳລັບການມາພັກຜ່ອນ. ຄັນມາກັບໝູ່ແຮ່ງຊິມ່ວນພີ່ນ້ອງ ແບບມາກັບໝູ່ຫຼາຍໆຄົນເນາະ ເພາະວ່າຄັນເຮົາໄດ້ໄປທ່ຽວກັບໝູ່ ເຮົາຊິເປັນໂຕຂອງຕົວເອງ ແບບວ່າກ້າສະແດງອອກກວ່ານີ້ຫັ້ນນະພີ່ນ້ອງ. ຄືແບບບາງເທື່ອເຮົາເຫັນຫາດງາມໆ ເຮົາກະສະດີດສະດິງໂລດແຫຼະ ຄັນມາກັບໝູ່ນີ້ພີ່ນ້ອງເອີຍ. ແຕ່ວ່າມາຄົນດຽວເພິ່ນກະເກັບອາການແດ່ຈັກໜ້ອຍເນາະ ເພື່ອຄົນວ່າເປັນບ້າຫັ້ນນະ ຄັນຊິສະດີດສະດິງກໍໄດ້. ໂອ້ ງາມເລີຍຫາດນີ້. ພີ່ນ້ອງ ມີສະພານຍື່ນອອກໄປນອກທະເລອີກ. ຄວາມຈິງບໍ່ ຢູ່ແຄ່ຫາດດຽວນີ້ກະເຫຼືອເຟືອແລ້ວພີ່ນ້ອງ ສຳລັບບ່າວສຸກນະ. ໄປເລາະຫຼາຍຫາດຫຼາຍກະເມື່ອຍເນາະ ແຕ່ວ່າມື້ນີ້ເຮົາຊິເກັບໃຫ້ມັນຄົບເບິດທຸກຫາດ ເພາະວ່າໄດ້ເຊົ່າລົດໄດ້ເດ້ ວັນລະ 300. ອັນນີ້ອ່າວພຮ້າວ ອູ້ ສວຍ ຫາດນີ້ສວຍພີ່ນ້ອງ ຫາດນີ້ສວຍມາກ. ຢ່າວິ່ງໄລ່ ຢ່າຈັບປູລົມ. ອູ້ ສວຍ ຫາດນີ້ຍິ່ງສວຍ ປາດ ໂຄດງາມເລີຍ. ນ້ຳທະເລໃສແຮງ ຢາກຫຼິ້ນນ້ຳອີກເດ້. ປາດ ອັນນີ້ອ່າວພຮ້າວເດີພີ່ນ້ອງ ຜູ້ໃດຊິຕາມມາຕາມຮອຍເນາະ ອ່າວພຮ້າວ. ເຊົ່າລົດມໍເຕີໄຊຂັບໂລດ ງາມອີ່ຫຼີ ງາມທຸກຫາດເລີຍ. ເຫັນທະເລແລ້ວຢາກລົງຫຼິ້ນນ້ຳ. ບ່າວສຸກຄິດວ່ານ້ຳທະເລມັນໃສທຸກຍາມຢູ່ດອກພີ່ນ້ອງ ແຕ່ວ່າເປັນຫຍັງຍາມຝົນມັນຄືເຂົາວ່າບໍ່ໃສ ຍ້ອນວ່າແສງແດດມັນບໍ່ສ່ອງເນາະ ມັນກໍເລີຍແນມບໍ່ເຫັນທາງລຸ່ມ ເຫັນບໍ່? ນີ້ໆ ແດດອອກແລ້ວ ເຫັນບໍ່ພີ່ນ້ອງ? ແດດອອກນ້ຳ ມັນກໍແນມເຫັນຮອດຊາຍເລີຍ ຢູ່ທາງລຸ່ມພຸ້ນ. ປາດ ຊາຍກໍສີຂາວ ນ້ຳທະເລກໍໃສ ໂຄດງາມເລີຍນ້ອງ. ດຽວເຮົາຊິຍ່າງອອກໄປພຸ້ນ ຈົນສຸດທະເລເລີຍ. ອັນນີ້ນົກອີ່ຫຍັງເດ້ ຄຸ້ນແທ້. ປາ ງາມອີ່ຫຼີເລີຍພີ່ນ້ອງ ບໍ່ແມ່ນຕັ້ງເວົ້າ. ແລ້ວກະເຮົາສາມາດມາຫຼິ້ນຮອດແຖວນີ້ໄດ້ເລີຍນີ້ ເບິ່ງຕິ ຕື້ນໆໜຶ່ງ ບໍ່ພຽງຮອດຄໍ. ປາດ ອໍ ມີນ້ຳລ້າງຕີນເສີຍບາດນີ້ ຈິງປະ? ໂອ້ ເຂົາຕໍ່ນ້ຳມາຮອດພີ້ ແຕ່ວ່າເຂົາເຈົ້າບໍ່ໄດ້ເປີດ. ໂອ້ໂຫ ໂຫ ໂຫ ຕົງນີ້ແຫຼະ ເຮົາຈະຖ່າຍຮູບຕົງນີ້ແຫຼະ. ນີ້ພີ່ນ້ອງ ງາມອີ່ຫຼີ ຄັກອີ່ຫຼີເຮີ້ຍ. ມາຖ່າຍຮູບແລ້ວກໍນັ່ງຕົງນີ້ພີ່ນ້ອງ. ຕົກທະເລກໍໜ້າຈະບໍ່ເປັນຫຍັງ ເພາະວ່າມັນຕື້ນໆໜຶ່ງ ແນມໄປກໍເຫັນ ເຫັນບໍ່? ໂອ້ ມັກອີ່ຫຼີເວີຍ ມັກທະເລ ສວຍ. ຖ່າຍຮູບກ່ອນພີ່ນ້ອງ ຖ່າຍຮູບກ່ອນ ພີ່ນ້ອງເອີຍ. ສ່ຳມາຫຼິ້ນຫາດສ່ວນໂຕເນາະ ເບິ່ງໄໝ ບໍ່ມີຄົນເລີຍ. ແຕ່ສຳລັບເຮົາໂຄດມັກເນາະ ຖ້າມີຫາດທີ່ບໍ່ມີຄົນແນວນີ້ ເບິ່ງໄໝ ສ່ຳເຮົາຊິເຮັດຖ່າຍຮູບຈັ່ງໃດກໍໄດ້ ບໍ່ມີໃຜມາຖ້າມາລໍເຮົາ ເພາະວ່າບ່າວສຸກໄປແຕ່ລະບ່ອນນະ ສ່ວນຫຼາຍມັກຄົນຫຼາຍເນາະ ຄົນຫຼາຍແລ້ວເຮົາຢາກເກັ່ງໆຫັ້ນນະ ເວລາຖ່າຍຮູບຖ່າຍຫັງ ຖ່າຍອັນນັ້ນຫັ້ນ ເຮົາຢາກແອັກນັ້ນນູ້ນນີ້ ຄົນກໍຫຼາຍຈັ່ງຊີ້ນະ. ດຽວໄປເລາະແຄມອັນນັ້ນຕໍ່ພີ່ນ້ອງ ບ່າວສຸກເຫັນບ່ອນອັນກົກບັກພ້າວແຖວເບື້ອງນະ ດຽວຊິໄປຖ່າຍຮູບແຖວນັ້ນກ່ອນ. ບໍ່ຍາກພີ່ນ້ອງ ຖືຂາຕັ້ງກ້ອງມາແລ້ວກໍຖ່າຍຮູບເອງ ງ່າຍໆ ສະບາຍ. ພຸ້ນ ທາງນັ້ນເຫັນກົກບັກພ້າວຫຼາຍ. ເຕີມເທົ່າໃດພີ່ເຕົ້າ? 50 50 ມັນເທົ່າໃດວະ? ມັນໄດ້ປະມານກີ່ລິດອະ? ນີ້ ບໍ່ຮູ້ຄືກັນ. ເຮົາຊິມາເຕີມນ້ຳມັນເນາະພີ່ນ້ອງ ເຕີມນ້ຳມັນໃນຕູ້ອັນນີ້ ຢັດເອົາເຂົ້າມາ. ໂອເຄ ເອົານັ້ນມາເລີຍ ເອົາໃສ່ນີ້ເລີຍ ແລ້ວກໍບີບເລີຍ ແລ້ວກົດປຸ່ມ ບີບ ແລ້ວກໍກົດປຸ່ມສີຂຽວ. ໂອເຄ ເຈັງອະ. ດຽວເຮົາຊິເຕີມນ້ຳມັນ ແລ້ວກໍເລາະເນາະພີ່ນ້ອງ ເລາະໃຫ້ມັນທົ່ວເກາະ. 50 ບາດພໍຢູ່ບໍ່ພີ່ຕໍ່? 50 ບາດໄດ້ຈັກລິດ? ເອີຍ ໄດ້ 1 ລິດພໍດີ. ລິດ 50 ບາດເລີຍເຫລອ? ຫັ້ນເດ 1 ລິດ. ເຫຼືອເຟືອແລ້ວສ່ຳນີ້ ເກາະ ຂັບທົ່ວເກາະແລ້ວ. ໄປພີ່ນ້ອງ ອັນນີ້ຄືຖະໜົນບົນເກາະເຂົາເຈົ້າເນາະ ມີຄົບເບິດ. ເຮົາຂັບລົດມານະ ເຫັນໂຮງຮຽນ ເຫັນໂຮງໝໍ ເຫັນ ອັນນັ້ນຄົບທຸກຢ່າງເລີຍນະ ເປັນໂຕອຳເພີເລີຍເນາະ ອຳເພີເກາະກູດ. ແຕ່ວ່າທາງຊັນອີ່ຫຼີ. ອັນນີ້ຄືຫຍັງ? ອັນນີ້ຄືວັດ ວັດອຳເພີເກາະກູດ. ອັນນີ້ຄືໂຮງຮຽນ ໂຮງຮຽນຫຼືວັດນີ້ພີ່ເຕົ້າ? ວັດເນາະ ໂຮງຮຽນກັບວັດ. ໂອ້ ຄັກເລີຍ ເອີຍ ມັນມີຄົບເບິດເນາະ. ອັນນີ້ເປັນສູນພັດທະນາເດັກໆ ບ້ານອ່າວພ້າວ ແລ້ວກໍປ້ຳນ້ຳມັນມີຄົບເບິດເລີຍ. ເຮົາພວມເຫັນວ່າເຂົາປູກຢາງພາລານຳພີ່ນ້ອງ ຂ້າງທາງ ສວນຢາງພາລາບັກໃຫຍ່ໆມັນ. ປາດ ພີ່ນ້ອງ ທາງໂຄດຊັນ ດູດິ ຂຶ້ນຢູ່ບໍ່ນໍ ເລີຍ ຂັບມືດຽວຂຶ້ນເຂົາ. ເອົາ ຊິຂຶ້ນຫຼືບໍ່ຂຶ້ນ ມັນກໍຢູ່ທີ່ຄັນເລັ່ງນີ້ແຫຼະ. ຖ້າມີເວຟນີ້ສະບາຍເລີຍ ແບບບໍ່ຄຶດຫ່ວງເລີຍ. ແຕ່ວ່າລົດເກຍອໍໂຕ້ນີ້ ຮູ້ສຶກວ່າມັນຢາກຟືດໆວ່າ. ອອນຊອນແຕ່ຖະໜົນນີ້ແຫຼະພີ່ນ້ອງ ຂະໜາດຢູ່ເກາະຍັງແບບຖະໜົນຄວບຄຸມເບິດເນາະ. ຄັກອີ່ຫຼີ. ໃຊ້ເກຍຕ່ຳ ວາຍ ລົງບາດນີ້ຕ້ອງຂັບສອງມື ຖືໃຫ້ແດ່ພີ່ເຕົ້າ ຖືໃຫ້ແດ່ຄັບ ບາດໜຶ່ງ ຂັບສອງມືໄດ້ນີ້. ຖ້າຝົນຕົກມັນຊິບໍ່ມື່ນບໍ່ເນາະ? ຮູ້ຈັກຄຳວ່າມື່ນບໍ່? ລື່ນ ລື່ນ ມັນຈະລື່ນໄໝ? ປ້າ ໄອ້ເຫຍ ທຳໄມມັນໜ້າກົວຈັງອະ? ປາຕິໂຕ ໜ້າກົວປະ? ຂັບລົດເກຍອໍໂຕ້ລົງເຂົາ. ໂອ້ຍ ໂອເຄຢູ່. ອັນນີ້ເຂົາທຳອະໄລ? ນ້ຳປະປາຕິບໍ? ໜ້າຈະນ້ຳປະປາ. ຄັກເວີຍ. ລະຫວ່າງຂີ່ລົດມາ ເຮົາຄິດວ່າເຂົາເຮັດນ້ຳປະປາເນາະ ທີ່ແທ້ແມ່ນເຂົາເຈົ້າກຳລັງຕິດຕັ້ງຫຼອດໄຟ ຫຼອດໄຟຕາມຖະໜົນ ເຫັນບໍ່? ແບບຍາມກາງຄືນມັນກໍບໍ່ມືດຫັ້ນນະ ຄັກອີ່ຫຼີ. ໂອ້ ອັນນີ້ເປັນລົດຂົນສົ່ງນັກທ່ອງທ່ຽວ. ຫຼັງຈາກເຮົາຂັບລົດມາເລາະ ມາເຈີຫາດນີ້ແຮງງາມ ໂຄດງາມເລີຍ ຫາດບາງເບົາ. ມີ FC ຄອມເມັນມາວ່າ ຫາດບາງເບົາສວຍສຸດແລ້ວ ເຂົາວ່າ. ນີ້ໆໆໆ ປະສຸກຊິຕັ້ງກ້ອງຖ່າຍຮູບມຸມນີ້ກ່ອນ. ມັນກໍງາມເນາະພີ່ເຕົ້າເນາະ. ມຸມນີ້ມັນຊິມີຕົ້ນໝາກພ້າວ ແລ້ວກະທາງຫຼັງເປັນທະເລຫັ້ນນະ ໂຄດງາມເລີຍ. ອັນນີ້ກໍຊິເປັນຕິດຖະໜົນເລີຍ ສະບາຍ. ຜູ້ໃດຢາກມາທ່ຽວກໍບໍ່ຍາກເນາະ ຂັບມໍເຕີໄຊໄປຕາມຖະໜົນນີ້ຊິເຈີຫາດຫຼາຍເລີຍ. ຝຣັ່ງນ້ອຍ. Where you from? Ещё раз. Россия. What's your name? Как тебя зовут? My name is Mark. Mark. Nice to meet you. Ему приятно с тобой познакомиться. So cute. ທຸກຄົນ ເຮົາມາເຫັນນັກທ່ອງທ່ຽວເນາະ ເຮົາມາຖ່າຍຮູບຢູ່ນີ້ ງາມ ໂຄດງາມເລີຍ. ຄືຝຣັ່ງມາເຫັນເຂົາວ່າ ໂອ້ຍ ງາມແທ້ ເພິ່ນວ່າ. ຄັກອີ່ຫຼີພີ່ນ້ອງ ມາແບບວ່າສະຖານທີ່ທ່ອງທ່ຽວທີ່ໂຄດງາມ ແຕ່ວ່າບໍ່ມີຄົນຍາດຖ່າຍຮູບເນາະ. ຄັກອີ່ຫຼີ ຊ່ຳທີ່ຖ່າຍ ສະບາຍເລີຍ ໂຄດງາມ. ໄປພີ່ນ້ອງ ຫຼັງຈາກເຮົາຖ່າຍຮູບແລ້ວເນາະ ງາມອີ່ຫຼີ. ດຽວບ່າວສຸກຊິຍ້າຍໄປຖ່າຍບ່ອນໃໝ່ກ່ອນ ຍ່າງໄປເບື້ອງຫາດເບື້ອງນັ້ນເນາະ. ໂອ້ ພີ່ເຕົ້າຍ່າງໄວອີ່ຫຼີ ຮອດພຸ້ນແຫຼະ. ບ່າວສຸກຍັງຖ່າຍຮູບຢູ່. ຫາດຊາຍແບບຂາວແຮງພີ່ນ້ອງ ຂາວງາມເລີຍ ເບິ່ງໄໝ ແບບມັນຂາວອີ່ຫຼີ. ໂອ້ ນັກທ່ອງທ່ຽວກໍບໍ່ຫຼາຍ. ນີ້ແຫຼະຄືແບບບ່າວສຸກມັກມາທ່ຽວທະເລ ຄັນໄດ້ຟີລແບບນີ້ມັນຄັກເດ້ພີ່ນ້ອງ. ມັນຮູ້ສຶກແບບວ່າມັນອິນໂທຣເວີດດີເນາະ ສ່ວນໂຕດີ. ໄປຖ່າຍຮູບຢູ່ມຸມນັ້ນນຳອີກພີ່ນ້ອງ. ນັ່ງຢູ່ງ່າພ້າວ ແລ້ວກະມັນຊິມີທະເລອອກມາທາງນອກ. ດຽວຈັ່ງມາຖ່າຍມຸມນີ້ອີກທີໜຶ່ງ ເພາະວ່າເມື່ອກີ້ນີ້ ອັນຝຣັ່ງມາທັກ ໂອ້ ຮູບງາມເນາະ ລາວວ່າ. ບ່າວສຸກກໍບໍ່ເກັ່ງອັງກິດເຮີ້ຍ ລາວກໍວ່າແລ້ວ Where you from? Where you from? ບ່າວສຸກກໍວ່າ ລາວ ລາວ ເຮົາເວົ້າ ບ່າວສຸກເວົ້າສຳນຽງວ່າ I'm from Laos. ແລ້ວພໍດີລາວກໍທັກມາວ່າ ລາອອສ ລາອອສ ເຂົາຊິເອີ້ນລາວວ່າລາອອສ ພີ່ນ້ອງເອີຍ. ເອົາ ເຂົາວ່າ ໂອ້ ສຳນຽງແປກດີເນາະ ເຂົາເອີ້ນປະເທດລາວຫັ້ນນະ ລາອອສ ເຂົາບໍ່ໄດ້ອ່ານອອກວ່າລາວຈັ່ງຊີ້ນະ. ແຕ່ວ່າເຂົາມາແຕ່ໄກພຸ້ນແຫຼະ. ໂອ້ຍ ງາມເປັນງາມພີ່ນ້ອງເອີຍ ທະເລໃສເປັນໃສ. ເສຍດາຍແຕ່ເຮົາມາມັນຖືກມື້ເດືອນຄ່ຳ ແຕ່ທະເລມັນລົດໄປຮອດພຸ້ນ ມັນຊິເຕັມຍາມແລງພີ່ນ້ອງ. ຄັນມັນເຕັມຍາມເຊົ້ານີ້ຄັກເລີຍນີ້ ຍ່າງເລາະແຖວນີ້ ງາມເລີຍ. ເຮົາອາດຊິຕື່ນເຕັ້ນແດ່ເດີພີ່ນ້ອງ ບ້ານເຮົາບໍ່ມີທະເລ. ປະເທດລາວເປັນປະເທດດຽວໃນອັນອາຊຽນທີ່ບໍ່ມີຊາຍແດນຕິດທະເລເນາະພີ່ນ້ອງ ທີ່ບໍ່ມີທາງອອກສູ່ທະເລ ມີແຕ່ແມ່ນ້ຳຂອງ. ກໍເລີຍແບບວ່າ ເຮົາມາເຫັນເຮົາກໍມ່ວນຫັ້ນນະ ມ່ວນຊື່ນໃນຫົວຈິດຫົວໃຈ. ຢູ່ໃສລະບ່ອນເຂົາຖ່າຍກັບຮູບກົກບັກພ້າວຕົວນັ້ນ? ບໍ່ຮອດຈັກເທື່ອນີ້. ອໍ ຕົ້ນມະພ້າວຕົ້ນນີ້ງາມເວີຍ. ເຂົາແຕ່ງມັນບໍ່ພີ່ນ້ອງ ມັນຄືເປັນແນວນີ້ ຫຼືວ່າມັນລົ້ມລົງເອງ? ໂຄດງາມ ເບິ່ງແມ ຕົ້ນມະພ້າວລົ້ມລົງ ແລ້ວກະມີທາງອອກສູ່ທະເລ. ອູ້ ແລ້ວກະມີອັນນີ້ນຳ Please don't climb ເຂົາບໍ່ໃຫ້ປີນຕົ້ນພ້າວ. ກໍມັນໜ້າຈະອັນນີ້ເນາະ ມັນໜ້າຈະລົ້ມລົງ ແລ້ວກະເຂົາເຈົ້າກໍເອົາແນວມາຄ້ຳ ແລ້ວພໍແບບວ່າມັນອັນນີ້ເລີຍ ມັນກໍຕັ້ງຂຶ້ນແລ້ວນະ. ງາມອີ່ຫຼີ ໂຄດງາມບ່ອນນີ້ ບ່ອນນີ້ກໍງາມ. ດຽວເຮົາຊິຖ່າຍຮູບພີ່ນ້ອງມາ ອັນນີ້ຄລິບຢູທູບນີ້ຈົນບໍ່ໄດ້ຖ່າຍ ມາແຕ່ຖ່າຍຮູບ ຖ່າຍຮູບລົງເຟສລົງຫຍັງ ເກັບໄວ້ເປັນຄວາມຊົງຈຳພີ່ນ້ອງ. ຢູທູບນີ້ລົງລັອກຕອກແຕກຊ້ຳວ່າ. ໂອ້ຍ ເສຍດາຍນ້ຳບໍ່ຂຶ້ນມາຮອດນີ້ ຕ້ອງມາຍາມເຊົ້າພີ່ນ້ອງ ຈັ່ງຊິໄດ້ນ້ຳພຽງນີ້. ງາມເລີຍນີ້ ຄັນນ້ຳພຽງບ່ອນກົກພ້າວນີ້. ເສບສຸກບັນຍາກາດຈົນອີ່ມພີ່ນ້ອງ. ເຮົາຮູ້ສຶກວ່າເຮົາເປັນຄົນທີ່ໂຊກດີ ໂຊກດີຫຍັງ? ກໍຄືເຮົາມາທະເລໜ້າຝົນ ແຕ່ຝົນບໍ່ຕົກ ບຸນເຮົາຍັງມີຫຼາຍເນາະພີ່ນ້ອງ. ປົກກະຕິອັນບ່າວສຸກເບິ່ງຣີວິວທີ່ຜ່ານມາປະມານວັນທີ 8 ທີ 9 ໄດ້ເຫັນເຂົາມາອັນຝົນຕົກຫ້ຳເຂົາເຈົ້າ. ເຮົາເປັນຄົນທີ່ໂຊກດີອີ່ຫຼີ. ສ່ຳນີ້ກໍອີ່ມແລ້ວເນາະພີ່ນ້ອງ ເຖິງແມ່ນວ່າຕອນແລງຝົນຊິມາຕົກ ເຮົາກະພໍແຫຼະ ຮູ້ສຶກວ່າອີ່ມເອມຫົວໃຈແຮງແຫຼະ. ແຕ່ວ່າຄັນຕອນແລງບໍ່ຕົກກໍໜ້າຈະດີຄືກັນ. ອັນຢາກມາເບິ່ງຕາເວັນຕົກດິນພີ່ນ້ອງ ຕາເວັນຕົກດິນໜ້າຈະຢູ່ຫາດນີ້ມັ້ງ. ເອົາ ອັນນີ້ຊື່ຫາດວ່າຫາດບາງເບົາພີ່ນ້ອງ. ຍັງບໍ່ທັນໄດ້ທົ່ວເກາະຊ້ຳນະ ຫາກໍໄປສອງສາມຫາດ ຮູ້ສຶກວ່າຄຸ້ມຄ່າແລ້ວພີ່ນ້ອງ. ນ້ຳທະເລ ກິນໃຫ້ມັນໜຳໃຈພີ່ນ້ອງເອີຍ. ກັບບ້ານກໍບໍ່ໄດ້ຫຼິ້ນລະ.